ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານຊາວເຜົ່າຕົງເຫຼືອງເຮົາ ພີ່ນ້ອງເອີຍເນາະ. ຄລິບນີ້ກໍເປັນຄລິບໜຶ່ງທີ່ ໂອ້ ພີ່ນ້ອງເອີຍ ໄກ່ນີ້ຖ້າໄດ້ຍິນສຽງບ່າວບຸນນຳແລ່ນມາເລີຍເດ້ພີ່ນ້ອງເອີຍ. ເປັນເຮົາມັກເກືອມັກເອີ້ນເພິ່ນນະເນາະ. ມາໝົດເລີຍພີ່ນ້ອງເອີຍ. ໂອ້ ສາລີ ເຮັດຂອງກິນສູ່ລູກກິນເດີ. ພີ່ນ້ອງເອີຍ ນີ້ແຫຼະ ດູແລຊ່ວຍກັນເນາະ. ລູກມາຢູ່ນຳກັນແລ້ວເດ້ເນາະ. ນີ້ພີ່ນ້ອງເອີຍ ສ້າງຄົວ ຄົວແລ້ວກໍເອີ້ນລູກມາກິນເຂົ້າເດີ. ແລ້ວຕອນບໍ່ທັນສຸກນີ້ ອ້າຍຊິໄປເບິ່ງອັນພໍ່ເຂົາເຈົ້າຂົນຟືນເດີ. ອັນນັ້ນແຫຼະພີ່ນ້ອງເອີຍ ບ່າວບຸນນຳສອນໃຫ້ເຂົາເຈົ້າຮູ້ຈັກ ໂອ້ ບ່າວຄູນເນາະ ສອນໃຫ້ຮູ້ຈັກທີ່ວ່າທຳງານແຫຼະພີ່ນ້ອງເອີຍ. ພໍມາຢູ່ນີ້ຕ້ອງໄດ້ທຳງານເນາະ ບໍ່ວ່າຈະເປັນເລັກໆນ້ອຍໆ ເຮັດແມ່ນຫຍັງກໍແຕ່ພີ່ນ້ອງ ຕ້ອງໄດ້ທຳງານເນາະ. ຖືວ່າທຸກຄົນເຮົາຈະໃຫ້ທຳງານກັນໝົດທຸກຄົນພີ່ນ້ອງເອີຍ. ຕອນນີ້ກໍຄືວ່າຈັດໃຫ້ເອົາຟືນພີ່ນ້ອງເນາະ. ເອົາຟືນໄດ້ຫຼາຍແລ້ວບໍ່ພີ່ນ້ອງເອີຍເນາະ. ໄປເບິ່ງນຳກັນພີ່ນ້ອງ. ໂອ້ ໄດ້ຫຼາຍແລ້ວບໍ່ລູກ? ແນ່ ໂອ້ ເກັ່ງໆ. ເຕົ້າກໍເອົາເນີ ເຕົ້າກໍເອົາຟືນຊ່ວຍນຳອາຍົງເນີ. ໄປ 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 ໄປເອົາຟືນໄປ ເອົາຟືນແລ້ວອີ່ພໍ່ຊິພາໄປອອກຕະຫຼາດໄປ. ພໍ່ໄດ້ຮັບການຊ່ວຍເຫຼືອຈາກອ້າຍໃຫຍ່ເຮົາອີກແລ້ວພີ່ນ້ອງເນາະ ທາງອ້າຍໃຫຍ່ສົມໃຈ ພົມມະລີເຮົາພີ່ນ້ອງເອີຍເນາະ. ກໍຖືວ່າເພິ່ນ ພຸ້ນນະ ຄົວກິນລູກ. ຖືວ່າເພິ່ນໄດ້ຊ່ວຍເຂົ້າຈຳນວນໜຶ່ງເປົາພີ່ນ້ອງເນາະ. ແຕ່ທີ່ຈິງແລ້ວໜຶ່ງເປົາກໍເປັນ 750,000 ແຕ່ວ່າຕອນນີ້ພີ່ນ້ອງເອີຍເນາະ ຍັງເຫຼືອຢູ່ເທົ່າໃດ ເຫຼືອຢູ່ 200,000 ປາຍພີ່ນ້ອງເອີຍ. ກໍຈະໄດ້ພາເຂົາເຈົ້າໄປຊື້ອາຫານການກິນເນາະ ຊື້ຫຍັງເອົາໄວ້ໃຫ້ລູກໃຫ້ເຕົ້າຈັ່ງຊີ້ແຫຼະພີ່ນ້ອງເອີຍ. ອັນນີ້ຄືອາຍົງ ມັກໃນການທີ່ວ່າເຮັດ ໂອ້ຍ ຄິດວ່າຊິຂຽນໜັງສືໄດ້. ມີ FC ຫຼາຍທ່ານແນະນຳເນາະວ່າໃຫ້ບ່າວບຸນນຳນີ້ສອນເອົາທຳມະຊາດນີ້ແຫຼະ ສອນເອົາຕົ້ນໄມ້ເນາະລູກ. ບັດນັ້ນເຮົາຮຽນນັບຕົ້ນໄມ້ເນາະ ອັນນີ້ຕົ້ນໜຶ່ງ ສອງຕົ້ນ ສາມຕົ້ນ ສີ່ຕົ້ນຊີ້ນະເນາະ. ແລ້ວກໍຫາໜໍ່ອີ່ຫຍັງຕ່າງພີ່ນ້ອງເອີຍ. ໂດຍ ໂດຍ ເອົາ ຈອມບໍ່ຕື່ນບັດນີ້? ຕື່ນແລ້ວ. ໄປໃສແລ້ວ? ເບິ່ງໂທລະສັບ. ນີ້ລູກ ອັນນີ້ຟັດອອກແມ່ລູກ ອັນເຄືອເຂົ້ານີ້ຟັດອອກ ຟັດອອກເລີຍ ມັນຈະຫົກ. ຕອນໜ້ານີ້ຜູ້ລູກນີ້ແຫຼະຈະອະນາໄມ ບໍ່ໄດ້ຫົກແລ້ວຜູ້ລູກກໍຈະໄດ້ຟັນ. ຟັດອອກເລີຍລູກ. ຟັນຂີ້ຊາຍຊ້ຳພີ່ນ້ອງເອີຍ. ລູກຟັນເບິ່ງຂວາບໍ່ເປັນເນີນະລູກ ບໍ່ເປັນ. ຢ່າງໜ້ອຍເຮົາກໍຮູ້ເຂົາເຈົ້າສື່ສານພາສາເຮົາໄດ້ເນາະ. ນີ້ ໂອ້ ເອີຍ ບຸນລອດເນີ. ເອົາຟືນພວກລູກເອີຍ. ເບິ່ງຢ່າ ຢືນຈັບຮຽງອາຍົງໄດ້. ອີ່ພໍ່ຊິຖ່າຍຮູບ. ເອົາເບິ່ງ ຈັບຟືນພ້ອມລູກ. ເບິ່ງອີ່ພໍ່ພ້ອມ ເບິ່ງອີ່ພໍ່ພ້ອມ. ເດີ ໜຶ່ງ ສອງ ອັນນີ້ວິຊາຊີບລູກເດີ ລູກມັກທີ່ສຸດເນາະ. ເລີຍ ໄປມ້ຽນເລີຍ. ອາຍົງເປັນຜູ້ກອງເນີ ແລ້ວເຈົ້າ ເຕົ້າເປັນຜູ້ເອົາໄປກອງ ເອົາໄປມ້ຽນເນາະ. ເບິ່ງ ແມ່ເຖົ້າມີກໍ ໂອ້ ດຽວນີ້ເປັນເຈົ້າຊີວິດພີ່ນ້ອງ. ແມ່ເຖົ້າມີບໍ່ໄດ້ເຮັດຫຍັງເລີຍ ຄົວຢູ່ຄົວກິນກໍບໍ່ໄດ້ງົມຫຍັງເລີຍ. ກໍຖືວ່າ ແນ່ ຫຼານມາກໍ ຫຼານເອົາຟືນໃຫ້ ແຕ່ງຢູ່ຄົວກິນກໍຊາວຕິກພີ່ນ້ອງເອີຍ. ປາດໂທ້ ຖືວ່າແຕ່ງເງົາເອົາຊົງເນາະ. ແຕ່ກໍຢ່າງໜ້ອຍກໍດີພີ່ນ້ອງເອີຍ ໃຫ້ເພິ່ນພັກຜ່ອນຕອນເຖົ້າເນາະພີ່ນ້ອງເນາະ. ໃຫ້ເພິ່ນດີໃຈ ໃຫ້ເພິ່ນມີເຫື່ອມີແຮງພີ່ນ້ອງ. ເອົາບຸນນຳກັນພີ່ນ້ອງເອີຍ ບໍ່ວ່າຈັ່ງຊັ້ນຈັ່ງຊີ້ລະ ເພິ່ນຜູ້ເຖົ້າແລ້ວເນາະ. ເອີຍ ເອີຍ ນີ້ຢ່າງໜ້ອຍກໍໄດ້ເຫັນກັນຢູ່ແບບນີ້ພີ່ນ້ອງເອີຍເນາະ. ເອົາຟືນ ເອົາຟືນ ນີ້ເພິ່ນກະຄົນ ດຽວນີ້ແຫຼະທີ່ເພິ່ນມັກ. ບັດນີ້ເອົາມື້ລະເລັກມື້ລະນ້ອຍໃຫ້ມັນໝົດເນາະ ນີ້ເນາະ ໃຫ້ມັນແປ້ນເນາະ. ແລ້ວກະພຸ້ນໄປເອົາເຮືອນແມ່ເຖົ້າແພດພຸ້ນເນາະລູກເນາະ. ອາໄສເຂົ້ານີ້ອະນາໄມພີ່ນ້ອງ ແລ້ວໄມ້ໃຫຍ່ບ່າວບຸນນຳຈະຕັດອອກ. ໂດຍ ແມ່ເຖົ້າແພດນະ ເອີຍ ຕີລັອກ. ເບິ່ງລູກເດີ ຢ້ານລູກຕົກເດີ. ນີ້ພີ່ນ້ອງເອີຍ ເບິ່ງເອົາ ໂອ້ ເກັ່ງໆ ອາຍົງເກັ່ງຫຼາຍ. ນີ້ ຖອດເອົາຟືນເລັກຟືນນ້ອຍ. ເຕົ້ານ້ອຍເປັນຜູ້ໄປມ້ຽນເນາະ. ບຸນຍົງເປັນຜູ້ເອົາໄປຖອດອອກຈາກກອງນີ້. ພີ່ນ້ອງເອີຍເນາະ ກໍດີໜ້ອຍໜຶ່ງພີ່ນ້ອງເອີຍ ມີຄົນມາພັດທະນາ ມາດູແລພໍ່ແມ່ເຂົາແທນ. ບ່າວບຸນນຳ ໃນອີກ 4-5 ປີຂ້າງໜ້ານີ້ເດ້ເນາະ ອາດຈະໄດ້ດູແລຕະຫຼອດໄປກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ເຮົາກໍມີຄອບມີຄົວ ກໍມີ FC ກໍຢາກໄປເລາະໄປທ່ຽວ ໄປຢ້ຽມໄປຢາມກັນເດ້ໂອເນາະ. ຍາມໃດກໍຊິແມ່ນຍາມ ໂດຍ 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 ຈະມາປະວອມປະວອມແຕ່ແນວນີ້ກໍບໍ່ໄດ້ເດ້ພີ່ນ້ອງເອີຍ. ສູ້ໃຫ້ເຂົາເຈົ້າໄດ້ມີໄຮ່ມີນາ ມີຫໍມີເຮືອນ ສອນໃຫ້ເຂົາເຈົ້າຮູ້ຈັກທຳມາຫາກິນ. ໂດຍ ໂດຍ ໄກ່ນ້ອຍ ອັນນີ້ໄກ່ຫົວລ້ານແບບອີ່ພໍ່ເນາະ. ນີ້ ນີ້ ເຫັນບໍ່? ຈຶກ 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 ນີ້ເນາະ. ໂດຍ ພໍ່ ອີ່ມົດຈັບໄກ່ ນະ. ຢ່າສູ່ພາກັນບີບເດີ ໄກ່ນະເດີ ຢ່າສູ່ພາກັນຈັບຂາເດີ. ເອົາໄວ້ໃຫ້ມັນໃຫຍ່ ແລ້ວກໍຄົວເປັນອາຫານ. ລູກເຫັນໄກ່ໜ້ອຍ ລູກເຫັນໄກ່ໜ້ອຍ ເຫັນໄກ່ໜ້ອຍ ໄກ່ໜ້ອຍງາມ ເນີ ໄກ່ໜ້ອຍງາມເນີ. ເອີ ຢ່າພາກັນຈັບເດີ ໄກ່ໜ້ອຍເດີ ເອົາໄວ້ໂຕໃຫຍ່ເດີ. ເອົາ ໂອ້ ພໍ່ ມາ ມາເນີ. ເອີ ນີ້ຫຸ່ນ ອ້າຍຍົງເພິ່ນດຶງເນາະ. ນັ້ນ ໂອ້ ເກັ່ງຂະໜາດພີ່ນ້ອງ ເຮັດວຽກປັບປັບ ປັບປັບ ປັບປັບເລີຍ. ພຸ້ນນະ ໄທແລນ ພຸ້ນໄດ໋ ເສື້ອພຸ້ນນະ. ພຸ້ນ ເອົາ ໂອ້ ແນວເຂົາມັກ ບໍ່ຖ້າບັງຄັບກໍໄດ້ພີ່ນ້ອງເອີຍ. ແນວສິ່ງທີ່ເຂົາບໍ່ມັກບັງຄັບແນວໃດເຂົາກໍບໍ່ມັກພີ່ນ້ອງເນາະ. ຕໍ່ໄປນີ້ຈະໃຫ້ເຂົາອະນາໄມຕາມບ້ານຕາມເຮືອນນີ້. ນີ້ ອ້າຍບຸນຫຼອດນີ້ເປັນຜູ້ສືບທອດຕໍ່ໄປ. ຢ່າງໜ້ອຍກໍມີເມື່ອກ່ອນເນາະ ທີ່ເຂົາເຈົ້າເລ່ລ່ອນໄປພູໜ່ວຍນັ້ນພູໜ່ວຍນີ້ ຫ້ວຍນັ້ນຫ້ວຍນີ້ ບ່ອນລະຄົນສອງຄົນ, ແຕ່ມື້ນີ້ເຮົາມີຈຸດຢືນໃຫ້ເຂົາເຈົ້າເຕົ້າໂຮມເປັນໝູ່ບ້ານ ກະດີກວ່າທີ່ເຂົາເຈົ້າຈະໄປເລ່ລ່ອນແບບນັ້ນພີ່ນ້ອງເນາະ. ໂອ້ ຮະຈະ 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 ພຸ້ນ ໄປເອົາຢູ່ເທິງພຸ້ນເນາະພີ່ນ້ອງເອີຍ. ໂອ້ຍ ໄກ່ບຸນຫຼອດນີ້ ປ້າ ນ້ອງນົກ ພາກັນເອົາຟືນເກັ່ງຂະໜາດພຸ້ນເນາະ. ຢ່າລູກ ລູກເອົາຖິ້ມທາງນີ້ ໂອ້ ລູກໄປຖິ້ມໃສ່ກອງ ໂອ້ ລູກກໍຖິ້ມລຸ່ມພຸ້ນ ບ່ອນແປ້ນພຸ້ນນະ. ແລ້ວບັດນັ້ນລູກກໍເກັບງ່າຍເນາະ. ອັນນີ້ໄປ ແນ່ໆ ລູກ ເອົາ ລອງດູ ເກັບໄປໂຍນລຸ່ມພຸ້ນ ເອີ ໂຍນລຸ່ມພຸ້ນ. ເອີ ຕອນນ້ອຍນີ້ບໍ່ທັນຮູ້ຫຍັງເດ້. ເອີ ເອົາ ໂຍນລົງລຸ່ມພຸ້ນລູກ. ຢ່າ ເຫັນບໍ່? ຕໍ່ໜ້າບຸນຫຼອດ ຢ່າ ຝັ່ງນີ້ ເອີ ຝັ່ງນີ້ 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 ນີ້ໆ ຝັ່ງນີ້ ເອີ ຝັ່ງນີ້ ຝັ່ງນີ້ ຝັ່ງນີ້. ໂອ້ ເຂົາບໍ່ໄດ້ສົນໃຈເລີຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ທາງທີ່ດີເນາະ ເຮົາບອກເຂົາກໍບໍ່ສົນໃຈເດ້ພີ່ນ້ອງ ເຂົາເຈົ້າເລືອກເອງເນາະ. ມັນເປັນວິຖີຊີວິດຂອງເຂົາແທ້ໆ ພີ່ນ້ອງເອີຍ. ນີ້ ເອີ ອັນນີ້ຕັດຟືນນີ້. ເອີ ລູກ ຢ່າໄປເອົາເກັດຫຼັງເຮືອນເອົາບໍ່ບັດນີ້ນະ. ອັນນີ້ມັນຄືເຂົ້າບັດນັ້ນມັນຫຼົ່ນກ່ອນ. ເອີ ມັນຫຼົ່ນ ເອີ ມັນຫຼົ່ນ ມັນຫຼົ່ນກ່ອນນີ້ ກັບຟືນອັນນີ້. ເອີ ນີ້ບ່ອນເກັບນີ້ບັກຫຼາຍ ຕັ້ງອະນາໄມພ້ອມ. ເອົາອັນນັ້ນກໍໄປຄ່ຽນພຸ້ນ. ແນ່ລູກ ບັດນີ້ເອົາເຂົ້າທາງນີ້ເລີຍກໍໄດ້ ໝໍ້ດີນີ້ ແມ່ນເນາະ ແມ່ນບໍ່? ເອີ ແນ່ ບ້ານສາວຕິກກໍຊິອະນາໄມກ້ຽງບັດນີ້ແຫຼະ ບັດນີ້ນະ. ມີຄົນມາອະນາໄມຊ່ວຍແລ້ວ. ອັນນັ້ນຕັດໝົດເດີລູກເດີ. ແນ່ ຢູ່ທາງຫົວບ່ອນອັນກົກຫຍ້ານະ ຢ້ານຊິມີງູເດີ. ຕັດອອກໝົດເລີຍ ໃບໄມ້ຫັ້ນນະ ເຄືອຫັ້ນນະ. ສາວຕິກ ຄ່ອຍແດ່ເດີ ເພງເດີ ຢາກແຮງລະ ຢາກໄດ້ຍິນໜ້ອຍໜຶ່ງລະ. ຄ່ອຍໆ ເອົາຕອນອ້າຍຖ່າຍຄລິບນະ. ໂດຍ ໄອ້ຈອມຊື່ນນີ້ ຢ່າງໜ້ອຍກໍດີ ທີ່ເຂົາເຈົ້າໄດ້ສັບກັບໄປຮຽນພາສາຊື່ໆ ພີ່ນ້ອງເອີຍ. ຕອບໂຕ້ໄດ້ທຸກຢ່າງເນາະ ຮູ້ຈັກທຸກຢ່າງເລີຍພີ່ນ້ອງ. ຢ່າງໜ້ອຍກໍສ່ຳກັບໄປຮຽນອັນ ເອົາພາສານີ້ແຫຼະພີ່ນ້ອງເອີຍເນາະ. ຖືວ່າຈົບແລ້ວພາສານີ້ນະ. ໂອ້ລົມກັນໄດ້ ຈາກເມື່ອກ່ອນທີ່ວ່າບໍ່ເຄີຍຮູ້ພາສາກັນ ແຕ່ມື້ນີ້ກໍທຸກຢ່າງຮູ້ຄວາມໝາຍ ທຸກຢ່າງສື່ສານກັນໄດ້ເນາະ. ມັກຂະໜາດພີ່ນ້ອງເອີຍ ແບບນີ້ນະ ນີ້. ພຸ້ນນະ. ເອົ້າ ໂອ້ ຍໍມີໄກ່ຢູ່ຫັ້ນຊັ້ນນະ. ເອົາອອກໄປແມ່ ອອກໄປຫາແມ່ນໄວ້. ຫາ ໄກ່ໄປລີ້ຢູ່ຫັ້ນແທ້ກໍນະ. ເອີ ມັນເຫ່ຍແມ່ມັນນະ. ຈິກໆໆໆ. ໄກ່ລູກ ເອີ ຢູ່ ເອີ ແມ່ນຢູ່ກອງນັ້ນເດີ. ເອີ ເອີ້ນໄປແລ້ວ. ມັນເຫ່ຍໃຫ້ອັນພີ່ນ້ອງເອີຍ. ສົມຊື່ວ່າໄກ່ແບບອັນຄືໄກ່ປ່າເລີຍພີ່ນ້ອງ. ເອົາໃບໄມ້ປົກໃບດຽວໜຶ່ງ. ອາຍົງຈົນຕື່ນເມື່ອກີ້ນະ. ນີ້ອາຍົງ ອັນນີ້ເອົາຜ້າຟັນອອກເດີນີ້ ເຄືອນີ້ນະ ມັນດິບເດ້ນີ້. ມື້ນີ້ມັນກໍເປັນປົງນັ້ນຂຶ້ນຕື່ມລະເຄືອນີ້ເດີ. ນີ້ພີ່ນ້ອງເນາະ. ໂອ້ ຕິກເອີຍ ຜ່ອນເພງແດ່ຕິກເອີຍ ຢ່າໄປເປີດແຮງຫຼາຍ. ອ້າຍບໍ່ເຕີມບັດໃຫ້ເດ້ນ້ອງເອີຍ. ເອົ້າ ເອົ້າ ພໍ່ນີ້ໝາກຫຍັງ? ນີ້ເຄືອ. ເຄືອ. ເຂົາເຮັດວຽກ ໂອ້ ເຂົາເອົາຟືນ. ນີ້ລູກ ຕັດອັນນີ້ອອກເດ້ ຕັດໂຕນີ້ອອກເດ້. ມາ ມັນອີພໍ່ ອີພໍ່ຈະຟັນໄວ້. ໂຕໃຫຍ່ນີ້ເຮົາກໍຄືວ່ານີ້ເຂົາຟັນບໍ່ທັນໄດ້ເທື່ອເນາະ. ອະນາໄມອອກກ່ອນທາງນີ້ພີ່ນ້ອງເອີຍ. ເບິ່ງ ເດີ ເດີ ເດີ. ແນ່ກໍຊິ ໂອ້ ມັນຕາຍກ່ອນຈະເປັນຟືນເນາະ. ມາທາງນີ້. ເວີ ໂອ້ ບັກຫ່າຊິແມ່ມຶງມື້ນະ ມາບໍ່ນຳຟັນອັນໄມ້ນີ້ຕິດອັນ ຕິດຕາເພິ່ນ. ຫຼີກເດີ ຫຼີກເດີ ອັນນັ້ນ ອັນນັ້ນເດີ. ແມ່ນ ເອົາດຶງນີ້ອອກລູກ ມາເດີ ເອົາດຶງອອກ. ຂີ້ເດີ ຂີ້ ຫຼີກລູກ ບໍ່ ອີພໍ່ຊິຟັນໂຕນີ້ເອົາລົງກ່ອນ. ໂອ້ ອັນນີ້ມັນຈະເປັນຟືນລະ. ແນ່ນ ມັນຫາກັນດຶງອອກນີ້ ມັນອາດເຮັດຟືນເດີລູກເດີ. ລູກອັນນະ ລູກຟັນອະນາໄມເດີ. ໂອ້ ງາມກວ່າສຸດນີ້ ງາມເດ້ນີ້ ນະ ບັກງາມ ງາມກວ່າສຸດນີ້. ເອົາລູກ ຜ່າເອົາ. ຖືວ່າຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍ ຮະ ໄປວຽກ. ອີພໍ່ຊິພາອອກຕະຫຼາດເດີ ໄປຊື້ຂອງກິນເນາະ ຊື້ຂະໜົມເນາະ. ໂດຍ ໄປນຳກັນໝົດທຸກຄົນ ເດັກນ້ອຍໄປນຳກັນ ແລ້ວຕອນຊ່ວຍກ່ອນ ອາບນ້ຳດີໆກ່ອນເນາະ. ໂດຍ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.